ນີ້ເລີກວຽກແລ້ວ ເຮົາຊິໄປຕັດຜົມຕອນນີ້ ອອກຈາກເຂດຊັງຈຽງໄປ ເບິ່ງວ່າເຮົາຊິໄປຫຼິ້ນໃສຕໍ່ນະ ລອງເບິ່ງມື້ນີ້. ໜ້າຈະໄປນັ່ງຢູ່ນັ້ນບໍ່ ໄປຕັດຜົມແລ້ວຈຶ່ງໄປອັບເດດເບິ່ງເຂດດົງນາໂຊກເນາະ. ດຽວເຂົ້າຮ່ອມນີ້ ເຂົ້າຮ່ອມນີ້ ສອດໄປຕັດຜົມຢູ່ເຂດບ້ານປາກທາງພຸ້ນແຫຼະ. ບໍ່ຮູ້ວ່າລາວຊິເປີດຫຼືບໍ່ເນາະ ຮ້ານຕັດຜົມຫັ້ນ. ມື້ນີ້ແລງວັນອາທິດມື້ນີ້. ໂອ້ ທາງໜ້ານີ້ເຂົາເຈົ້າກໍຍັງບໍ່ໄດ້ເຊົາເດ້ ຍັງເຮັດຢູ່ນີ້. ໂອ້ ທາງໜ້າໄປໄດ້ບໍ່? ໂອ້ ບໍ່ໄດ້. ເຂົາເຈົ້າເທປູນຢູ່ຫັ້ນເນາະ. ກັບອອກໄປທາງນັ້ນພຸ້ນ. ໂອ້ ເຮົາບໍ່ໄດ້ໄປອັບເດດອັນນ່າ ເຂດດົງນາໂຊກປາກທາງກໍດົນເຕີບລະ. ມື້ນີ້ຕັດຜົມແລ້ວ ຊິໄປອັບເດດໃຫ້ທຸກທ່ານໄດ້ເບິ່ງເນາະ. ເອົາໄວ້ມື້ໜ້າມື້ອື່ນຈຶ່ງຈະໄປອັບເດດທາງເຂດໃນເມືອງພຸ້ນ. ທາງເຂດໃນເມືອງກໍມີຫຼາຍຈຸດຫຼາຍຢ່າງທີ່ມີການປ່ຽນແປງຢູ່ເນາະ. ລະວັນທີ 10 ນີ້ຈະມາເຖິງນີ້ ເພິ່ນກໍຈະມີການເປີດແລ່ນ ເປີດນຳໃຊ້ລົດເມ BRT ຫັ້ນແລ້ວເນາະ. ລະທິດທາງການສັນຈອນເກົ້າເສັ້ນທາງໃນຕົວເມືອງ ເພິ່ນກໍມີການປ່ຽນແປງແລ້ວ. ລະບັດນີ້ເພິ່ນຊິເກັບອັນນັ້ນເດ້ບັດນີ້ນະ ໂຕທີ່ເພິ່ນຂີດເປັນລັອກເປັນລັອກໄວ້ແຄມທາງຫັ້ນນະ ແປດເກົ້າຈຸດຢູ່ໃນຕົວເມືອງຫັ້ນນະທຸກຄົນ. ຫຼາຍຄົນກໍໜ້າຈະເຫັນແລ້ວເນາະ ເຮົາກໍເຄີຍໄປຖ່າຍຫຼາຍເທື່ອ ເພິ່ນແຕ້ມເປັນລັອກເປັນລັອກໄປຕາມເສັ້ນທາງຫັ້ນນະ. ໂອ້ ລົດດຳ ຈຸດນັ້ນຖ້າເພິ່ນຈະເກັບເງິນເດ້ທຸກຄົນ ເພິ່ນບໍ່ໄດ້ໃຫ້ຈອດຟຣີເດ້. ນາທີໜຶ່ງ 80 ກີບເນາະ. ເພິ່ນຈະມີຢູ່ປະມານແປດເກົ້າໂຊນນີ້ແຫຼະ ທີ່ເພິ່ນຈະເກັບເງິນນະ ໃນເຂດຕົວເມືອງຫັ້ນ ລະຫວ່າງເມືອງຈັນທະບູລີ ແລ້ວກໍເມືອງສີສັດຕະນາກ. ແລ້ວບັດນີ້ຜູ້ທີ່ມີລົດຢູ່ເຂດນັ້ນເນາະ ຖ້າບໍ່ມີບ່ອນຈອດລົດ ເພິ່ນກໍຈະເອົາໃຫ້ເສຍຄືກັນທຸກຄົນ ໃຫ້ຈ່າຍເປັນລາຍເດືອນເນາະ ໃຫ້ຈ່າຍເປັນລາຍເດືອນ. ຜູ້ທີ່ມີລົດຢູ່ເຮືອນແຄມທາງ ແລ້ວບໍ່ມີບ່ອນຈອດນະ ຕ້ອງໄດ້ໄປຈອດຢູ່ແຄມທາງ ບ່ອນທີ່ເພິ່ນຂີດເປັນລັອກໄວ້ ຕ້ອງໄດ້ຈອງ ແລ້ວຈ່າຍເປັນລາຍເດືອນໄປນະ ອີ່ຫຍັງປະມານນັ້ນເນາະ. ແຕ່ວ່າມັນກໍຈະຫຼຸດອັນນ່າ ໂຕທີ່ເພິ່ນໄລ່ເປັນມື້ຫັ້ນ ໄລ່ເປັນອັນນ່າ ຊົ່ວໂມງຫັ້ນ ຊົ່ວໂມງໜຶ່ງ 80 ກີບ. ຖືວ່າຈອດລົດຢູ່ໃນເຂດຕົວເມືອງກໍຕ້ອງໄດ້ເສຍເງິນແລ້ວຍາມນີ້ນະ ປະມານນີ້ເນາະ ຕາມເຮົາເຂົ້າໃຈເດ້. ໂອ້ ມື້ນີ້ລົດບໍ່ຫຼາຍປານໃດ ມາເສັ້ນທາງເສັ້ນນີ້ ເຮົາບໍ່ໄດ້ອອກມາກໍດົນເຕີບແລ້ວ. ຕຶກເພິ່ນແລ້ວຫຼາຍເຕີບແລ້ວເດ້ ກຳລັງກໍ່ຢູ່ທາງໃນ ວັນທິດລົດບໍ່ຫຼາຍອັນນີ້. ເຮົາຊິລ້ຽວຊ້າຍໄປຕັດຜົມ ບໍ່ຮູ້ວ່າລາວຊິເປີດຫຼືບໍ່ເນາະ ຮ້ານຕັດຜົມຫັ້ນ. ທາງນັ້ນໂຮງແຮມກັນ ບໍ່ໄດ້ມາທາງນີ້ດົນເຕີບ. ເຮົາລ້ຽວຊ້າຍໄປທາງນີ້ ບໍ່ຮູ້ວ່າລາວຊິເປີດບໍ່ ຮ້ານຕັດຜົມລາວ. ໄປທາງຖະໜົນສີທອງ. ຮ້ານລາວຢູ່ແຖວທາງໜ້າເຮົານີ້ ບໍ່ຮູ້ວ່າລາວຊິເປີດຫຼືຊິປິດ ຕອນນີ້ມາລຸ້ນກັນ. ເຂົາເຈົ້າຊິເຂົ້ານີ້. ຄິດວ່າລາວຊິປິດ. ຄິດວ່າຊິປິດບໍ່ປິດ. ລຸ້ນຢູ່ວ່າຊິປິດຮ້ານບໍ່. ເຂົ້າໄປຕໍ່ທາງປາກທາງເນາະ ປາກທາງດົງອະໂສກ. ໂອ້ ຫຼາຍຮ້ານປິດເນາະມື້ນີ້ເນາະ. ໂອ້ ເຢັນຫົວກະບາດເລີຍ ຕັດແລ້ວແລ້ວເຮົາລ້າງຢູ່ຫັ້ນເລີຍ. ນີ້ຖະໜົນສີທອງທຸກຄົນ. ໂອ້ ນີ້ຄົນໃໝ່ເນາະ. ເຮົາບໍ່ໄດ້ມາທາງນີ້ກະດົນເຕີບ. ໄປເຂົ້າບ່ອນຕຶກໃຫຍ່ໆທີ່ເຂົາເຈົ້າເຮັດຢູ່ທາງໜ້າເຮົາຫັ້ນເນາະ. ປາກທາງດົງນາໂຊກລ່າສຸດເດີທຸກຄົນ. ຢູ່ເບື້ອງນັ້ນມີຮ້ານຊັກເຄື່ອງເດ້ ຮ້ານຊັກເຄື່ອງຊັກຫຍັງ. ນີ້ທາງໃນນີ້ກະມີໂຄງການຢູ່ໃນ ເຂົາເຈົ້າກຳລັງເຮັດ ຍັງຖົມດິນຢູ່. ໂອ້ ຕົ້ນໄມ້ນີ້ຂຽວງາມດີເວີຍ. ອໍ ຕົ້ນຕານຊາເນາະນີ້ເນາະ. ນີ້ກະ ໂອ້ ນີ້ກະແລ້ວແລ້ວ ໜ້າຈະເປັນຕຶກສູງເລີຍ ຕົວນີ້ກະໄດ້ ຕາມມາເບິ່ງນີ້. ເຂົ້າໄປທາງເມື່ອກີ້ ກໍເຂົ້າໄປບົນຕະຫຼາດນ້ອຍລະລໍທາງນັ້ນ. ເຂດນີ້ມັນເປັນເຂດບ້ານປາກທາງຢູ່ ເຂດນີ້ ປາກທາງຂອງພວກເຮົາເຂົ້າໄປນີ້. ອັນນີ້ວັດປາກທາງໃຕ້. ຕອນນີ້ປະມານ 5 ໂມງປາຍທຸກຄົນ. ດິນໃຫ້ເຊົ່ານີ້. ທາງໜ້າມີຕະຫຼາດນ້ອຍ ທາງໜ້ານີ້ ມີຂາຍອາຫານຂາຍຫຍັງນີ້. ເລາະບ້ານເຂົາເຈົ້າກໍບໍ່ໄດ້ກິນສະເຫຼີມສະຫຼອງມາຫຍັງຫຼາຍເນາະ. ນຳເຮືອນນຳເຈົ້ານີ້ ເຮົາມາເລາະເບິ່ງນີ້ທຸກຄົນ ກະປົກກະຕິທຳມະດາ ບໍ່ໄດ້ມີແບບວ່າເຂົາເຈົ້າຈະກິນຢູ່ເຮືອນຢູ່ຫຍັງ ຄືມີບຸນມີງານຫຍັງປະມານນີ້ຫັ້ນນະ. ວັນແມ່ຍິງສາກົນ ນີ້ເປັນຕະຫຼາດນ້ອຍ. ໂອ້ ກິນຢູ່ໃນທາງໜ້າ ໄດ້ຍິນສຽງເພງຢູ່ເນາະ. ນີ້ບາງເຮືອນເຂົາເຈົ້າກໍກິນເດ້ ແຕ່ວ່າບໍ່ກິນເນາະ. ເປັນງານສູ່ຂວັນຕິອັນນີ້ ງານສູ່ຂວັນງານດອງບໍ່ນະ. ຄລິບເຮົາລຽວທາມຍາວໆເລີຍທຸກຄົນເອີຍ. ທີ່ຕຶກທາງໜ້ານີ້ ໂອ້ ແລ້ວຫຼາຍລະ ໂຮງແຮມອິນເຕີຊິຕີ ຊື່ໂຮງແຮມເຂົາເຈົ້າເນາະ. ໂອ້ ງາມຫຼາຍທີ່ເຂົາເຈົ້າເຮັດນະ. ງາມ ເຮົາຊິໄປເຂົ້າຫ້ອມທາງໜ້ານີ້. ອັນນີ້ເຂດນີ້ມັນອອກມາຈາກຊັງຈຽງແຫຼະທຸກຄົນ ຄືເຮົາຖ່າຍມາເມື່ອກີ້ ລຽວທາມມາ. ໂອ້ ລົດໄຟຟ້ານີ້ຫຼາຍແນວເນາະ. ໂອ້ ເຂົາລົດໄຟຟ້າມາຂາຍຢູ່ນີ້ຫຼາຍເລີຍນະ. ໂອ້ ຄັນງາມປານໃດກໍມີເລີຍ. ຈັກໄດ້ຈັກຄັນທີ່ເຮົາຂະໜາດເນາະ. ຖືກເລກໄດ້ດູ. ປາກທາງອັນນີ້ ນີ້ຄືບ່ອນຕົວນັ້ນ ໃຫຍ່ປະມານນັ້ນລະ ແລ້ວປະມານນັ້ນລະ. ຕົວທາງໜ້າແລ້ວລະ ຍັງຕົວທາງຫຼັງ. ປາກທາງ. ນ້ຳມັນມັນຍັງຢູ່ເນາະ ຈອດໄວ້ 4 ມື້ເນາະ ເຮົາບໍ່ໄດ້ມາ ອອກມາເລາະນໍເລີຍ ບໍ່ໄດ້ຂີ່ລົດຈັກອອກມານໍເລີຍ. ເຈົ້າເຮັດເຮືອນ ມາເບິ່ງບ່ອນສູນການຄ້າທາງໜ້າຕົວນີ້ຕົວໜຶ່ງ ດຽວພັນນັ້ນກໍແລ້ວຫຼາຍແລ້ວ ຕຶກຕົວສູງໆ ເຂດຕົງມາສົມ ແລ້ວບໍ່ມາກ່ຽວກັນນະ. ໂອ້ ຕົວນີ້ກໍແລ້ວລະ ທາສີແບບນີ້ລະ. ນີ້ເຂົາເຈົ້າໜ້າເຮັດໃຫ້ຄົນເຊົ່າອັນນີ້ແບບນີ້ ແລ້ວໄວຕົວນີ້ ຕິດແກ້ວເນາະ. ຕົວນີ້ຍັງບໍ່ແລ້ວເທື່ອ ຕົວນີ້ຍັງໃຫຍ່ ຕົວນີ້ກໍໄດ້. ແຕ່ຕົວນີ້ບໍ່ຮູ້ວ່າແມ່ນຫຍັງ ຕົວນີ້ ແຕ່ຖ້າເພິ່ນເຮັດແລ້ວພຸ້ນແຫຼະ ຈຶ່ງຮູ້ວ່າແມ່ນຫຍັງ. ເປັນໂຮງແຮມບໍ່ ເປັນຫຍັງ ຄ່ອຍວ່າດຽວໃໝ່. ອອກໄປທາງນັ້ນພຸ້ນ ມັນໄດ້ສອງທາງເດ້ ມາຮອດນີ້ ນີ້ໄປທາງນີ້ກໍໄດ້. ໂອ້ ເຂົາເຈົ້າຈູດຫຍ້າ ໄປນີ້ກໍໄດ້ ໄປທາງນີ້ຊະ. ໂອ້ ນີ້ເຂົາເຈົ້າໜ້າຈະຍົກເລີກນີ້ ມີ ເຂົາເຈົ້າໜ້າຈະມາເຮັດຕູບເຮັດຫຍັງຢູ່ນີ້ ແລ້ວເຂົາເຈົ້າບໍ່ໃຫ້ເຮັດຕາມເບິ່ງ ມ້າງອອກແລ້ວເດ້. ໂອ້ ໜອງນ້ຳນີ້ເນາະ ຄັກເນາະ ມີປາບໍ່ເນາະ. ຕົວນີ້ແລ້ວລະເປັນຫ້ອງແຖວຕົວນີ້ ຕິດແອໝົດເນາະ. ນີ້ໜອງນ້ຳມັນ ມື້ນີ້ຫ້ອງແຖວຄືກັນ. ບ່ອນໂຮງຮຽນສອນຂັບລົດນີ້ ຕົວນີ້ເຂົາເຈົ້າກໍຂາຍໃຫ້ເຊົ່າຄືກັນເດ້ ຕົວນີ້ກໍໄດ້ນະ. ມີຂາຍ ຕົວນີ້ຍັງຕິດປ້າຍຢູ່ນີ້. ທາງໃນເຂົາເຈົ້າຫຼໍ່ທໍ່ໃຫ້ໝົດກະຫຼາຍແມ່ນຫຍັງ. ອີກບໍ່ດົນກໍເຕັມໄປໝົດເລີຍແຖວນີ້ ບ້ານເຮືອນນະທຸກຄົນເອີຍ. ການພັດທະນານະ ຂະຫຍາຍອອກມາຈາກເຂດຊັງຈຽງ ເປັນເຂດເສດຖະກິດຈີນທີ່ຂະຫຍາຍໂຕອອກມາຢູ່ໃນເຂດນີ້ນະ ທົ່ງໄຮ່ປາຍນາເຂດນີ້ນະ. ໂອ້ ອັນນີ້ເຂົາເຈົ້າຖົມດິນໝົດແລ້ວເດ້ ອັນນີ້ນະ ເຫັນບໍ່? ເຮົາບໍ່ໄດ້ມາດົນເຕີບ ເຫັນບໍ່? ໄວວາເນາະ. ອັນນີ້ຖົມໝົດແລ້ວ ອັນນີ້ ນີ້ຂ້າງໜ້ານີ້ກໍຖົມແລ້ວນີ້. ໂອ້ ບ່ອນນີ້ໜ້າຈະແມ່ນເຈົ້າໜຶ່ງ ບ່ອນນີ້ຈະຈອກສາມແຈຢູ່ນີ້ ຖົມໝົດແລ້ວ. ທົ່ງໄຮ່ປາຍນາ. ນີ້ແຫຼະທຸກຄົນ ການສ້າງສາພັດທະນາຢູ່ບ້ານເຮົາ ໄວວາຂະໜາດເລີຍ ແປັບດຽວໜຶ່ງ. ຄືເຂດນີ້ນີ້ ມັນເປັນທົ່ງໄຮ່ທົ່ງນາ ດິນໄຮ່ດິນສວນຂອງຄົນວຽງຈັນໃນແຕ່ກ່ອນເດ້. ຍາມນີ້ມັນຜັນປ່ຽນມາເປັນເຂດເສດຖະກິດ ເປັນເຂດລົງທຶນ ເປັນບ່ອນອັນນັ້ນໝົດລະ ຂະຫຍາຍມາ ຂະຫຍາຍມາຈາກເຂດຊັງຈຽງ ຄົນເຕັມຂຶ້ນ ເຕັມຂຶ້ນລະ. ໂອ້ ຕົ້ນໄມ້ຂຽວດີເວີຍເນາະ. ນີ້ຄືຊິມີປາເນາະ ທຸກຄົນເບິ່ງ. ອັນນີ້ຄົນຈີນໝົດ ອັນນີ້ຢູ່ສອງຂ້າງ. ອັນນີ້ກໍມີສ້າງຂຶ້ນມາໃໝ່ເດ້ນີ້ ແຕ່ກ່ອນບໍ່ໄດ້ມີ ເຫັນບໍ່ທຸກຄົນ? ນີ້ມີມາແບບນີ້ ເຫັນບໍ່? ບໍ່ໄດ້ມາ ປ່ຽນແປງໄວຂະໜາດ. ກຳລັງເທຢູ່ນີ້ ສ້າງໃຫ້ເຊົ່າ. ໂອ້ ເຂົາເຈົ້າໃຫ້ເຊົ່າເດ້ ເຮັດໃຫ້ຄົນເຊົ່າເນາະ. ສົງໄສແມ່ນເຈົ້າຂອງດິນຄົນນີ້ເຮັດນີ້ໃຫ້ເຊົ່າ. ຄົນຈີນເຂົາເຈົ້າມາເຊົ່າມາຫຍັງຢູ່ບ້ານເຮົານີ້ຫຼາຍ ເຂົາເຈົ້າເຊົ່າເຮັດສາງເຄື່ອງສາງຫຍັງຫຼາຍ. ຖ້າຜູ້ໃດມີດິນມີດອນ ເຂົາເຈົ້າແປງເປັນໂກດັງ ແລ້ວກໍຕິດປ້າຍໃຫ້ເຊົ່າ ແລ້ວມີຄົນມາເຊົ່າໂລດ. ຢູ່ບ້ານເຮົາມັນນັກລົງທຶນມາເຮັດ ເອົາເຄື່ອງເອົາຂອງມາຂາຍຫຼາຍນະ ຄົນຈີນນະ ຢູ່ບ້ານເຮົານະ. ທາງນີ້ຍາວໄປທາງນີ້ກໍແມ່ນ ເຂົ້າໄປທາງໜ້າ. ອັນນີ້ອີກບໍ່ດົນກໍຊິເປັນທາງດີແລ້ວ. ນີ້ທາງໄປໄຮ່ໄປນາແຕ່ກ່ອນເດ້ນີ້ນະ. ນີ້ເປັນເສັ້ນທາງເຂດເສດຖະກິດ ດິນທຸລະກິດ. ດຽວນີ້ເວົ້າໄປແລ້ວບໍ່ແມ່ນດິນໄຮ່ດິນສວນຄືແຕ່ກ່ອນແລ້ວ. ເຂົ້າໄປທາງໃນເປັນສາງເຄື່ອງ ເຂົາເຈົ້າເຂົ້າໄປໃນ. ນີ້ຕິດປ້າຍຂາຍ ອັນນີ້ຕິດປ້າຍຂາຍເລີຍກໍມີ. ບາງຄົນກໍເສຍດາຍກໍໃຫ້ເຊົ່າກ່ອນ ຊິຂາຍເດ້ ຊິຂາຍກໍຄິດເສຍດາຍຫັ້ນນະ ບາງຄົນນະ ເລີຍຕິດປ້າຍໃຫ້ເຊົ່າກ່ອນຊະ. ເຟີນີເຈີ ເຟີນີເຈີນີ້ກໍຮ້ານຄົນຈີນນີ້ກໍໄດ້. ແຖວນີ້ແມ່ນທຸລະກິດຄົນຈີນສ່ວນຫຼາຍ. ອັນນີ້ຍັງຍາວໄປພຸ້ນເດ້ ແຕ່ເຮົາໄດ້ລ້ຽວເຂົ້າໄປທາງດົງໂຊກແລ້ວ. ຍາວໄປພຸ້ນແມ່ນເຂດເສດຖະກິດ ຍາວໄປພຸ້ນແຫຼະ. ເຮົາໄປທາງນີ້ແຫຼະ ເຮົາໄປເບິ່ງບ່ອນເຂດຕຶກສູງໆ ທາງໜ້າເຮົານັ້ນເນາະ. ຄົນແຊັດມາບໍ? ຕົ້ນໄມ້ຢູ່ຂ້າງທາງເປັນສີເຫຼືອງແລ້ວເນາະ. ໄປ ໄປເບິ່ງຕຶກໂຕຢູ່ທາງໜ້າເຮົາຫັ້ນ ໂຕສູງໆ ແລ້ວຫຼາຍແລ້ວ. ເຮົາເປີດເປັນມຸມກວ້າງເດີທຸກຄົນ ມັນຈຶ່ງເຫັນລາຍລະອຽດກວ້າງໆໄປເລີຍ. ນີ້ເຂົາເຈົ້າຂາຍເດ້ ຖັງສະເຕັກນ້ຳເລີຍ ຕິດປ້າຍຂາຍ. ວຽງຈັນໃນຍາມແລງ. ອອກມານີ້ກໍໄດ້ ເມື່ອກີ້ເຮົາຊິອອກ. ໂອ້ ທາງນັ້ນຈະເປັນປ້ຳນ້ຳມັນ ປ້ຳນ້ຳມັນຈະຂຶ້ນນີ້ອີກຄົນເລີຍ. ນີ້ເບື້ອງນັ້ນເປັນປ້ຳນ້ຳມັນ. ເບິ່ງວ່າຊິເປັນຂອງຈີນ ຫຼືວ່າຂອງຄົນລາວເຮົາເນາະ ເປັນຫຸ້ນສ່ວນບໍ່? ທີ່ຈິງຢູ່ເຂດຊັງຈຽງຫັ້ນກະມີຂອງຄົນລາວເຮົາແຫຼະ ແຕ່ວ່າເປັນເຂົາເອົາຜົວຈີນ ບາງຄົນນະ ເຂົາເຈົ້າເອົາຜົວຈີນ ແລ້ວກະຄົນເປັນທຶນຂອງຜົວເຂົາເຈົ້າອອກຊື່ຄົນລາວກະມີຫຼາຍຢູ່ ແຕ່ອອກຊື່ຈີນ ບາງຄົນຈະເປັນແບບນັ້ນ. ໂອ້ ອາຄານຊື້ຫາຫຼາຍ ໃກ້ຊິແລ້ວແລ້ວເດ ກໍໄດ້. ອັບເດດລ່າສຸດທຸກຄົນ ໃນປາກທາງເນາະ ປາກທາງ ດົງນາໂຊກ. ນີ້ຢູ່ເບື້ອງນັ້ນຫັ້ນ ໂຄງເປັນ ໂກດັງໃຫຍ່ ໃຫຍ່ເດ້ທາງນັ້ນ ເຂົາເຈົ້າກໍຕິດປ້າຍໃຫ້ເຊົ່າໃຫ້ຫຍັງຢູ່. ໂອ້ ໃຫຍ່ສົມຄວນເດີ. ເຂົ້າມາເຮັດມາລົງທຶນ. ນີ້ດໍນີ້ງາມເລີຍ ເສັ້ນທາງເສັ້ນນີ້ມີດໍນີ້ ເພິ່ນເປັນເອກະລັກເລີຍ ຢູ່ພູກາງທາງນະ. ໄປເບິ່ງຕຶກໂຕຢູ່ທາງໜ້າເຮົາຫັ້ນເນາະ. ໂອ້ ແລ້ວຫຼາຍແລ້ວເດ້ທຸກຄົນ ເຫັນບໍ່ ຕຶກທາງໜ້າເຮົານະ ສູງກວ່າໝູ່ໃນເຂດນີ້ເລີຍກໍວ່າໄດ້ເດ້ ໂຕທາງໜ້າເຮົານີ້ນະ. ພຸ້ນນະ ບັກສູງໆ. ນີ້ທາງນັ້ນກໍມີການແປງໜ້າດິນແລ້ວ ມີການຕັ້ງເລີຍ. ໂອ້ ທາງນີ້ມີສ້າງແລ້ວເນາະນີ້ ຂຸດເສົາຂອກເສົາເຂັມຢູ່ນີ້ນະ ບໍ່ຮູ້ວ່າຊິເຮັດຫຍັງຕໍ່ ລອງເບິ່ງ. ເຮົາບໍ່ໄດ້ມາດົນເຕີບ ແປັບດຽວໜຶ່ງ ໂອ້ ຂໍ້ແຕກຕ່າງນີ້ຫຼາຍຂະໜາດເລີຍ ການປ່ຽນແປງໄປ. ຕົວນີ້ສູງຂະໜາດຕົວໜ້າເຮົານີ້. ໂອ້ ແລ້ວຫຼາຍແລ້ວ ຕົວນີ້ກໍໄດ້. ມີຕຶກໜຶ່ງຢູ່ຫັ້ນອີກຂຶ້ນມາເນາະ ໜ້າຈະສູງເຕີບເໝືອນກັນ. ສາວລ້າງລົດຢູ່ເບິ່ງນັ້ນ ເບິ່ງລົດຢູ່ແຖວນີ້ບໍ່ຫຼາຍປານໃດ ມື້ວັນອາທິດເດ້. ເຮົາຈະເຂົ້າອ້ອມທາງໜ້າເຮົາ. ນັ້ນເຂົາເຈົ້າກໍກິນເນາະ ກິນລ້ຽງເນາະ ລ້ຽງປີໃໝ່. ມ່ວນປີໃໝ່ທຸກຄົນ ມັນແມ່ຍິງສາກົນ ໂອ້ຍ ຂໍໂທດຫຼາຍໆ. ນີ້ກະຖົມດິນແລ້ວນີ້ນະບໍ່? ເຂດນີ້ມັນເປັນເຂດເສດຖະກິດແທ້ໆເດ້ທຸກຄົນ ເຂດນີ້ ຄົນເຂົ້າມາຢູ່ຫຼາຍ. ບ່ອນໃດດິນວ່າງນີ້ເຂົາເຈົ້າມາເຮັດມາຢູ່. ເຂດເສດຖະກິດທີ່ມັນຂະຫຍາຍໂຕມາ ອອກມາແຕ່ເຂດຊັງຈຽນ ອອກໄປແບບນີ້ຊະ. ທາງໜ້າສາມເຂດຢູ່ທາງໜ້າເຮົານະ. ຜູ້ສາວນີ້ຫຼໍ່ເອົາຜົວຈີນເດ້ ສະບາຍ ຊອກເອົາສາວ ເອົາຜູ້ບ່າວຈີນ. ຄົນຈີນເຂົາເຈົ້າກໍຊອກເອົາຜູ້ບ່າວ ຄົນຈີນເຂົາກໍຊອກເອົາຜູ້ສາວລາວຄືກັນ ເພາະວ່າ ເຂົາເຈົ້າອາໄສເຮັດທຸລະກິດເນາະ. ບາງຄົນ ຜູ້ສາວບາງຄົນກໍມີດິນມີດອນ ແລ້ວເຂົາເຈົ້າກໍມາລົງທຶນນີ້ນະ. ເຮົາຊິເຂົ້າໄປນີ້ບໍ່ ສອດອອກທາງນັ້ນມັນໄດ້ບໍ່? ແລ້ວຫຼາຍແລ້ວນີ້ກໍໄດ້ ເຂົ້ານີ້ໄປໄດ້ບໍ່? ໜ້າຈະໄດ້ຢູ່. ເຂົ້າໄປທາງນີ້ຕໍ່ ເຂົ້າໄປທາງນັ້ນ ກ້ຽວມາກໍໄດ້ ແຕ່ເຮົາຊິເອົານີ້ສອດອອກມາ ຈະໄປໄດ້. ໂອ້ ແລ້ວຫຼາຍເລີຍ ນີ້ມີສວນຫຍ້າແບບນີ້ນຳ. ພະນັກງານເຂົາໄປເຮັດວຽກຢູ່ນີ້. ໂອ້ ສາມຊັ້ນເນາະ ບໍ່ຮູ້ວ່າຈະເປັນຫຍັງເດີ. ວ່າເພິ່ນເຮັດແລ້ວກ່ອນ ຄ່ອຍມາເບິ່ງ ອັບເດດໃຫ້ເບິ່ງອີກຄັ້ງ. ໃຫຍ່ເນາະ ດິນເພິ່ນເຮັດນີ້ນະ ກວ້າງຂວາງເລີຍ. ຍັງຍາວໄປ. ໃຫຍ່ກວ້າງໃຫຍ່ໂຕ. ນີ້ອັບເດດໃຫ້ທຸກທ່ານໄດ້ເບິ່ງລ່າສຸດເນາະ. ບາງຄົນບາງທ່ານກະຕິດຕາມຢູ່ ເຮົາກໍມາອັບເດດໃຫ້ໄດ້ເບິ່ງໄດ້ຊົມນຳດຽວ. ສູງ ໄປ ຊົມໜ້າໃໝ່. ເພິ່ນເຮັດແລ້ວມານີ້ ຄົນລາວເຮົາມາເຮັດວຽກເຮັດການໃຫ້ເພິ່ນນີ້ກໍຫຼາຍເດ້ ບໍ່ແມ່ນນ້ອຍໆເດ້. ເງິນເດືອນກໍຄືເຮົາເວົ້າລະ ເຮັດນຳເຂົາເຈົ້ານີ້ເງິນເດືອນສູງຢູ່ແລ້ວ. ມີລົດຈັກ ເຂົາເຈົ້າແປງລົດຈັກບໍ່? ລົງໄປປິດຄລິບຢູ່ເຂດຊ້າງສາມຫົວພຸ້ນເນາະ. ອັບເດດໄປທາງນັ້ນ. ໂອ້ ຜູ້ສາວ ຖະໜົນສີທອງທຸກຄົນເອີຍ. ນີ້ແຄມໆ ຈະມີຮູບໂຕມາ. ທາງຫຼັງເຮົາຈະໄປທາງຄິວລົດເມສາຍເໜືອເນາະ, ທາງໜ້າເຮົານີ້ຈະໄປທາງໜອງດ້ວງ. ນີ້ ເຮົາຈະໄປປິດຄລິບຢູ່ເຂດສວນພະຍາຟ້າງຸ່ມພຸ້ນ, ໄປອັບເດດເບິ່ງໂຕນັ້ນນຳເລີຍ, ເບິ່ງຣຽວທາມຍາວໆໄປເລີຍນະ. ໂອ້ ບ່ອນເມື່ອກີ້ເຂົາຈ້າງ ເຂົາລ້າງລົດຈັກ, ໄປເບິ່ງບ່ອນເຂົາລ້າງລົດຈັກກ່ອນ, ເຕີມເງິນແລ້ວລ້າງຟຣີເຫລອ. ໄປເບິ່ງກ່ອນ. ລ້າງເອງໃຊ່ໄໝ? ລົດເຮົາຈອດໄວ້ດົນແລ້ວບໍ່ໄດ້ລ້າງ ລອງ ໜ້າຈະລ້າງໄດ້. ລ້າງລົດ ລ້າງລົດກ່ອນ. ລ້າງແບບໃດ? ຮະ? ຂອງມຶງ 3000 ໄປ. 3000 ໄມ່ໄດ້ຫລອກ. ສີດແຕ່ລົມເດ້. ໄດ້ 5000. 5000. ບໍ່ມີລາຄາລ້າງ 5000 10000. ມີຫຼາຍລາຄາຢູ່. ລອງເບິ່ງກ່ອນເນາະ. ໂອ້ ຕັ້ງກ້ອງໄວ້ນີ້. ໂອນກ່ອນຫວາ? ໂອນກ່ອນຫວາ? ໂອນແບບໃດ? ໂອນແບບໃດ? ເຮັດຈັ່ງໃດ? ລອງເບິ່ງ. ໂອນເທົ່າໃດ? ໂອນເທົ່າໃດ? ໂອນ 10000 ຫວາ? ເອີ ອ້າຍຈະເອົາ 10000 ຫວາ? ເອີ ອໍ ກົດເອົາແບບນັ້ນເນາະ. ບໍ່ຮູ້ເດ້. ອໍ ນີ້ເນາະ. ຕໍ່ໄປ ຢືນຢັນແລ້ວໄດ້ຫຍັງບໍ່? ຢືນຢັນມັນຈະໄດ້ເລີຍ. ອໍ ອັນນີ້ລ້າງເລີຍ. ອໍ ລອງ ໂອ້ ໂອນໄປເຖິງລ້າງແລ້ວ. ເອົາ ດຽວຕັ້ງກ້ອງໄວ້ພີ້ກ່ອນ. ໄປ ເອົາວ່າສີຂຽວກັບເລີຍ ຂອງເນີ້ຍ. ງໝໍ ມາລ້າງລົດຕໍ່ທຸກຄົນເອີຍເນາະ. ໂອ້ ລ້າງອີກອັນນີ້. ເຂົາເຈົ້າເປີດເພງຢູ່ເບື້ອງນັ້ນ ບໍ່ຮູ້ວ່າຊິມີລິຂະສິດຫຼືບໍ່ເນາະ. ໂອ້ ລ້າງລົດຈ້ະ ຈ່າຍເງິນ ລ້າງຈ່າຍເງິນເນາະ. ໂອ້ ໄດ້ລະ ເຂົາເຈົ້າກໍມີແພເຊັດແຫ້ງເຊັດຫຍັງໃຫ້ນີ້ເນາະ. ມີຂໍ້ມູນແພລ້າງລົດ ມີສອງໂຕເນາະ ມີລ້າງລົດໃຫຍ່ ອັນນີ້ລ້າງລົດຈັກເນາະ. ໂອ້ ນີ້ປະເພດລົດ 2 ນາທີ ນີ້ເປັນປ້າຍແນະນຳ 16 ນາທີ. ອໍ ເປັນນາທີເດ້ ເຂົາເຈົ້າໄລ່ 4 ນາທີ 10 ພັນ. ອັນນີ້ເປັນວິທີນຳໃຊ້ຕູ້ ອັນນີ້ ນີ້ເນາະ ເຮົາກໍຈ່າຍເງິນ ເອົາເງິນໃສ່ນີ້ກໍໄດ້ ເງິນກີບ ຖ້າສະແກນກໍຕົວນີ້ ແລ້ວເຮົາກໍສີດນ້ຳລ້າງມື ນ້ຳອອກນີ້ ສີດນ້ຳຫົວຕົວນີ້ ນີ້ສີດໂຟມຕົວນີ້ ນີ້ລ້າງມື ດູດຝຸ່ນ ດູດຝຸ່ນຕົວນີ້ ມີລົດໃຫຍ່ເນາະ. ອໍ ເປັນແບບນີ້ ຄັ້ງທຳອິດເນາະ. ມາ ໄປຕໍ່ ເຂົາເຈົ້າເປີດເພງຢູ່ ບໍ່ຮູ້ວ່າມັນຊິຕິດລິຂະສິດຫຼືບໍ່. ເຮົາຈອດໄວ້ດົນແລ້ວນະ ລົດເຮົາກໍໄດ້. ໄປຕໍ່ ໄປຕໍ່. ໃຜຢາກມາລ້າງ ມາລ້າງເນາະ ຢູ່ນີ້ ທາງຫຼັງມັນມາແຕ່ສີ່ແຍກໂຮງແຮມຫູໜານ ໄປທາງນີ້ລົງດອງດວງ ເຈົ້າເປີດຢູ່ນີ້ ຕົວໜ້າປ້ຳນ້ຳມັນຕົວນີ້. ໂອ້ ລ້າງລະ ໄປຕໍ່ບາດນີ້ ແວ່ລ້າງລົດ. ໂອ້ ເຮົາບໍ່ເຄີຍລ້າງຢູ່ແນວນັ້ນຈັກເທື່ອເລີຍ ມາມື້ນີ້ຈຶ່ງຮູ້ວິທີລ້າງ ກໍບໍ່ໄດ້ງ່າຍເນາະ ມັນມີຂໍ້ແນະນຳຢູ່ ຄືວ່າໄດ໋ ເຂົາເຈົ້າໄລ່ເປັນນາທີເນາະ. ໄປ ເຮົາໄປປິດຄລິບຢູ່ພຸ້ນເລີຍ ມື້ນີ້ຢູ່ເຂດສວນຊ້າງສາມຫົວນະ. 15 ພັນກີບທຸກຄົນ ເອົາລ້າງ. ໄປລ້າງຢູ່ຮ້ານກໍ 20 ພັນ 30 ພັນ. ໂອ້ ຕຶກໜ້ານີ້ເລີຍ ໂອ້ ຜູ້ສາວໄປ ໄປເບິ່ງຕຶກຢູ່ທາງໜ້າເຮົານີ້ ແລ້ວກໍຖືວ່າປິດຄລິບ ແລ້ວກໍຊິເປີດອີກຄລິບໜຶ່ງເນາະທຸກຄົນເນາະ. ລອງເບິ່ງຕິດຕາມຕໍ່ໄປ ຫຼືວ່າເຮົາຈະເຮັດອີກຄລິບໜຶ່ງ ແລ້ວໄປລົງໃນຊ່ອງລິດພາເລາະອີກເນາະ. ລອງເບິ່ງຕົວຈິງເດີທຸກຄົນ ຫຼືວ່າທ່ານໃດຍັງບໍ່ທັນຕິດຕາມ ກໍສາມາດໄປຕິດຕາມຊ່ອງນັ້ນນຳເດີ ຊ່ອງລິດພາເລາະຫັ້ນ. ເບຍເບິດ. ສຽງລົດເຂົາເຈົ້າຢູ່ທາງຫຼັງ. ອີກໂຄງການໜຶ່ງຍ້ອນຢູ່ແຖວທາງໜ້າເຮົານີ້ນະ. ໂຄງການໃຫຍ່ທາງໜ້າເຮົາກໍໄດ້ ກຳລັງເຮັດຢູ່ ໂຮງແຮມໃຫຍ່ລະດັບສາກົນພຸ້ນແຫຼະ. ຢູ່ເບື້ອງນີ້ນະ ເຮັດໜ້າຈະແລ້ວຫຼາຍລະ ຕົວນີ້ກໍໄດ້. ຕົວນີ້ນະ ສອງເຂດເລີຍນີ້ ໂຮງແຮມໃຫຍ່ ໄດ້ປະມານນີ້ນະ ຕົວນີ້ກໍໄດ້ ໂດຍສວນພະຍາຟ້າງຸ່ມ ໃຫຍ່ເນາະ. ເປີດຫ້ອງການຂາຍຮຽບຮ້ອຍ. ໂອ້ ປະມານນີ້ທຸກຄົນເອີຍ ຄລິບນີ້ຊິໄດ້ປິດຢູ່ນີ້ເລີຍ ເຂດຊ້າງສາມຫົວນີ້ເລີຍ. ດຽວຮັບຊົມໃນຄລິບຖັດໄປເນາະ. ມັນເປັນໂຮງແຮມລາວເທວ ໂຮງແຮມເປັນຕຶກອາຄານແຕ່ຫຼາຍປີແລ້ວແຫຼະ. ລອງທ່ຽວໄປທາງເບື້ອງນັ້ນ. ເອົາ ຄລິບນີ້ປະມານນີ້ເນາະ ກໍຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ພົບກັນໃໝ່ຄລິບຖັດໄປ. ສະບາຍດີ.